ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນ, ມື້ນີ້ເຮົາມາກິນກ໋ວຍຕຽວເຮືອພີ່ນ້ອງ ຢູ່ນະວະມິນ ຊອຍ 94 ພີ່ນ້ອງ. ເຮົາໄປຝັງເຂັມອອກມາແນມເຫັນກ໋ວຍຕຽວເຮືອ ກໍເລີຍແວະກິນກ໋ວຍຕຽວເຮືອ. ຮ້ານນີ້ບໍ່ເຄີຍກິນດອກພີ່ນ້ອງເອີຍ, ມາລອງກິນເບິ່ງ. ຖາມວ່າແຊບຢູ່ບໍ່? ກໍແຊບຢູ່ພີ່ນ້ອງ, ພໍກິນໄດ້. ເຮົາສັ່ງມາຖ້ວຍໜຶ່ງ ເສັ້ນເຫຼັກນີ້ພີ່ນ້ອງ. ເບິ່ງເນື້ອ ປາ ນີ້ເນື້ອພີ່ນ້ອງເອີຍ, ເນື້ອເປື່ອຍ. ເຮົາສັ່ງເສັ້ນເຫຼັກເນື້ອເປື່ອຍ ງັບໃສ່ປາກ ໂອ້ ແຊບອີ່ຫຼີພີ່ນ້ອງ. ນີ້ຊິເປັນລູກຊີ້ນນີ້ພີ່ນ້ອງ ປ້ອນໃສ່ປາກ ໂອ້ ເຮົາມາເບິ່ງເສັ້ນ ເບິ່ງເສັ້ນມັນນີ້ພີ່ນ້ອງ, ເບິ່ງເສັ້ນ ນີ້ເສັ້ນ ເສັ້ນນິ້ມດີຢູ່ພີ່ນ້ອງເອີຍ. ໜຽວນຸ້ມດີວ່າ ລົດຊາດກໍໂອເຄຢູ່ ພໍກິນໄດ້ຢູ່ ບໍ່ໄດ້ຂີ້ເດເກີນ. ເຮົາເອົາແຄບໝູມາກິນນຳຖົງໜຶ່ງນີ້ພີ່ນ້ອງ. ເບິ່ງແຄບໝູ ໂອ້ ແຄບໝູນີ້ກອບດີແທ້ໃດ໋ພີ່ນ້ອງ, ງັບໃສ່ປາກເຕັມປາກເລີຍພີ່ນ້ອງເອີຍ. ແລ້ວກໍຄີບເສັ້ນດຶງຂຶ້ນມາ ໂອ້ ເບິ່ງເສັ້ນພີ່ນ້ອງ ເປັນຕາແຊບບໍ່ພີ່ນ້ອງ? ໂອ້ ນີ້ແຊບຄັກອີ່ຫຼີພີ່ນ້ອງ. ກິນນີ້ ໂອ້ຍ ຫຍ້ຳນຸບໆໆເລີຍແຫຼະເສັ້ນນີ້ພີ່ນ້ອງ. ນີ້ ຍັດໃສ່ປາກອີກ ເສັ້ນນຸ້ມດີວ່າ ໜຽວນຸ້ມດີເສັ້ນ. ນີ້ເບິ່ງເສັ້ນພີ່ນ້ອງ ໂອ້ ວ່າກິນໄປນຳ ຖືກ້ອງໄປນຳພີ່ນ້ອງເອີຍ, ບໍ່ໄດ້ຕັ້ງໄວ້ໃດ໋ກ້ອງນີ້ ເພາະວ່າບໍ່ມີຄົນຖ່າຍໃຫ້. ນີ້ເບິ່ງເສັ້ນພີ່ນ້ອງ ໂອ້ຍ ແຊບຄັກອີ່ຫຼີວ່າ. ກິນຍັດໃສ່ ຍັດໃສ່ ອັນນີ້ເປັນເນື້ອ ຍັດໃສ່ອີກ ແຊບຄັກພີ່ນ້ອງ ແຊບຫຼາຍ. ຊິເປັນເນື້ອເປື່ອຍ ຍັດໃສ່ປາກ. ອັນນີ້ເນື້ອຕິດມັນນີ້ພີ່ນ້ອງ ເບິ່ງເນື້ອຕິດມັນ ແຊບພີ່ນ້ອງ. ໂອ້ຍ ແຊບຢູ່ ເນື້ອເປື່ອຍ. ແລ້ວກໍເອົາບ່ວງສົດເອົາໄດ໋ ບັດນີ້ມັນຈັ່ງໄດ້ນ້ຳນຳພີ່ນ້ອງເອີຍ. ສົດນີ້ ຄ້ອນກໍໃກ້ຊິເບິດແລ້ວຫັ້ນນະ ສົດຕໍ່ອີກ. ໂອເຄພີ່ນ້ອງ ສຳລັບຄລິບນີ້ເຮົາກໍຊິຂໍຕົວລາໄປກ່ອນ ພົບກັນໃໝ່ຄລິບໜ້າ ສະບາຍດີ.